ະບາຍດີໝົດທຸກຄົນທີ່ວ່າຫຼິ້ນເຟສບຸກຢູ່ຕອນນີ້ເດີ. ເຊິ່ງວ່າພົບກັບນ້ຳຝົນອີກແລ້ວໃນວິດີໂອນີ້ ຈະມາແຊປະສົບການເນາະ ໃຫ້ກັບສາວໆທຸກຄົນ. ເຊິ່ງວ່ານ້ຳຝົນນີ້ກໍປະສົບບັນຫາມາ ແລ້ວກໍໃນປັດຈຸບັນນີ້ຮູ້ສຶກວ່າປອດໄພ ແລ້ວກໍໝັ້ນໃຈ ແລ້ວກໍຮູ້ສຶກວ່າດີຂຶ້ນເລື້ອຍໆເລີຍເນາະ. ກໍຄືຜ່ານມາຈະໄດ້ມີການແບບວ່າເດີນທາງໄປຕ່າງແຂວງຕະຫຼອດເນາະ ຫຼືວ່າໄດ້ມີການໄປຫຼິ້ນແດ່ ໄປເຮັດວຽກແດ່ ແລ້ວກະໄປເຂົ້າຫ້ອງນ້ຳ ເຊິ່ງວ່າເປັນຫ້ອງນ້ຳສາທາເນາະ. ເຊິ່ງວ່າເຮົາເອງຈະບໍ່ຮູ້ວ່າຫ້ອງນ້ຳນັ້ນຈະມີຄວາມສະອາດ ຫຼືວ່າມີຄວາມເປິເປື້ອນສ່ຳໃດເນາະ. ແລະກໍບັນຫາທີ່ວ່າຕາມມາກໍຄື ນີ້ແຫຼະເນາະ ເປັນເຊື້ອຂອງແບັກທີເຣຍ ແລະກໍມາທຳໃຫ້ເປັນນ້ອງສາວຂອງເຮົາ ແລ້ວກໍເຂົ້າໄປສູ່ໃນຮ່າງກາຍຂອງເຮົາເນາະ. ແຕ່ວ່າໃນຕອນນີ້ຮູ້ສຶກວ່າໝັ້ນໃຈຂຶ້ນແລ້ວວ່າມີຕົວຊ່ວຍທີ່ດີ ກໍຄືນີ້ເລີຍເນາະ ກໍຄືຈະເປັນສະບູນາລິນເວີຈິນໂຊບ ທີ່ວ່ານ້ຳຝົນນັ້ນໄດ້ໄວ້ວາງໃຈໃຫ້ເປັນຕົວຊ່ວຍທີ່ດີໃນການນີ້ເລີຍເນາະ ຮັກສານ້ອງສາວຂອງເຮົາ ກໍຄືຈະຊ່ວຍທຳຄວາມສະອາດ ເຮັດໃຫ້ມີກິ່ນຫອມ ແລະກໍທີ່ສຳຄັນເນາະ ຊ່ວຍຟື້ນຟູໃຫ້ເປັນທຳມະຊາດ ແລະກໍມີຄວາມສົດຊື່ນຕະຫຼອດເວລາເນາະ. ເຊິ່ງວ່າໃຜທີ່ວ່າເຈີບັນຫານີ້ຢູ່ ຢ່າລືມເນາະ ເປີດອົກເປີດໃຈໃຫ້ກັບສະບູນາລິນເວີຈິນນີ້ ເປັນຕົວຊ່ວຍໃນການແກ້ໄຂບັນຫາດັ່ງກ່າວໄດ້ເນາະ. ເຊິ່ງວ່າໃຜທີ່ວ່າອາດຈະຍັງລັງເລໃຈຢູ່ ຍັງບໍ່ກ້າວ່າໃຊ້ດີແທ້ຫຼືບໍ່ ສາມາດເນາະ ຫາຊື້ຫຼອດທົດລອງ ຫຼືວ່າເປັນກ່ອງທົດລອງນີ້ມາລອງໃຊ້ກັນໄດ້. ເຊິ່ງວ່າຈະມີສອງແບບນຳກັນເນາະ. ຖ້າວ່າແບບນີ້ກໍຄືແຕ່ກ່ອນຈະເປັນຮູບແບບນີ້ເນາະ ແລ້ວກໍປ່ຽນມາເປັນກ່ອງນີ້ແລ້ວ ລາຄາພຽງແຕ່ 200 ບາດເນາະ. ສ່ວນວ່າໂຕຂະໜາດທົດລອງນັ້ນແມ່ນລາຄາພຽງແຕ່ 150 ບາດເນາະ. ໃຜທີ່ວ່າສົນໃຈ ດຽວນ້ຳຝົນຈະຝາກຊ່ອງທາງໃນການຕິດຕໍ່ສັ່ງຊື້ ຫຼືວ່າເປັນຕົວແທນໄວ້ເທິງໂພສນີ້ເລີຍເດີ.